ດຽວພາມາເບິ່ງຫ້ອງນ້ຳມື້ນີ້ທີ່ໂບກເນາະ ບໍ່ໄດ້ໂບກທາງນອກນະ ມາໂບກທາງໃນ. ໂບກກໍບໍ່ໄດ້ສູງເນາະ ປະມານແມັດ 60 ນີ້ແຫຼະ ກໍໂບກໄດ້ຢູ່ເຄິ່ງໜຶ່ງຂອງຝານີ້. ແລ້ວກໍຕົວນີ້ນີ້ກໍໂບກກາຍຫົວຂ້ອຍຂຶ້ນເມືອໜ້ອຍໜຶ່ງ ປະມານແມັດ 60 ປາຍ. ຍັງບໍ່ທັນໄດ້ແຫ້ງເລີຍເນາະ. ດຽວມາອາທິດໜ້າກໍຊິໂບກໃຫ້ມັນອ້ອມຈອດທາງໃນນີ້ເລີຍ. ແຕ່ວ່າຂີ້ຊາຍມັນໝົດແລ້ວເນາະ ໜ້າຈະໄດ້ສັ່ງ. ຄັນມີຂີ້ຊາຍກໍຊິໂບກໃຫ້ມັນ ໜ້າຈະທັນແລ້ວໝົດຢູ່ ໝົດທັງພາຍໃນນີ້ເລີຍ. ອາທິດຊິມານີ້ໜ້າຈະທັນແລ້ວຢູ່. ອັນນີ້ຍັງບໍ່ທັນໄດ້ໂບກ. ໂບກທາງໃນແລ້ວ ແລ້ວກໍຊິໄດ້ເບິ່ງເທພື້ນ. ພື້ນກໍປັບໜ້ອຍໜຶ່ງແລ້ວເນາະ ແຕ່ວ່າເວລາຊິເທກໍຊິໄດ້ປັບອີກຕື່ມ. ອາທິດໜ້າຄັນຊາຍພ້ອມ ກໍຊິເຮັດໃຫ້ມັນແລ້ວ ໃຫ້ມັນທັນແລ້ວມື້ນີ້ແຫຼະ. ແລ້ວພາຍໃນແລ້ວກໍຊິໄດ້ມາໂບກທາງນອກ. ໂຕສັງກະສີນີ້ພໍ່ຂ້ອຍຊິເອົາມາເຮັດເປັນຫຼັງຄາ ບໍ່ຮູ້ວ່າລາວຊິເອົາມາໃສ່ທັນໃສ່ໃຫ້ພາຍໃນວັນຈັນ ຫຼື ອາທິດຊິມານີ້ບໍ່. ຄັນບໍ່ທັນໃສ່ ຂ້ອຍກໍຊິໂບກໃຫ້ມັນແລ້ວ ແລ້ວຂ້ອຍກໍຊິໃສ່ເນາະ. ແຕ່ຄັນລາວວ່າງ ລາວເອົາມາໃສ່ໃຫ້ກ່ອນກໍດີໄປ ມັນຈຶ່ງແລ້ວໄວ. ອັນນີ້ໂບກແຕ່ຊ່ວງເຊົ້າຮອດປະມານ 1 ໂມງປາຍ. ມັນກໍມີບາງສ່ວນທີ່ມັນຍັງບໍ່ທັນເຕັມເນາະ ແຕ່ກໍຢ່າມັນ ມັນບໍ່ລຽບຄືແບບມືອາຊີບເຂົາເຈົ້າເຮັດ. ແຕ່ວ່າມັນຈະເປັນມະລຸກຄຸກຄັກແບບຊີ້ ແຕ່ກໍຢ່າມັນ ໂບກກັນບໍ່ໃຫ້ດິນບລັອກມັນແຕກ. ຖືວ່າແຂງ. ອັນນີ້ກໍເປັນຮອຍໜ້ອຍໜຶ່ງ. ຄັນວ່າງໆມັນໆກໍຊິເອົາມາໂປະ ມາໂບກສາບທັບອີກຕື່ມ. ຄັນບໍ່ຊັ້ນກໍຊິປະແບບຊີ້ເລີຍ. ສ່ຳນີ້ກໍແຂງແຮງ.